ອ້າຍ ບາດນີ້ພີ່ນ້ອງເອີຍ ສະບາຍດີເດີໝົດສູ່ຄູ່ສູ່ຄົນບາດນີ້. ໂອ້ ແມ່ຈີດພີ່ນ້ອງ ເອົາໂຕນອນເດີພີ່ນ້ອງເດີ ເພິ່ນນອນແລ້ວກະສະບາຍພີ່ນ້ອງເອີຍ ເພິ່ນຈະບໍ່ໄດ້ໄຫ້ໄປນຳ ຄັນໄຫ້ໄປນຳແລ້ວກະແລ່ນອອກໄປນຳຫຼັງໄດ໋ພີ່ນ້ອງເອີຍ ນອກຈາກອອກໄປແລ້ວກະຈັດເຄື່ອງຂອກເຄື່ອງຄາ ແລ້ວກະໄປຮັບເອົານ້ອງບອນມາ ແລ້ວກະໃຫ້ອ້າຍເພິ່ນຍົວະເຂົ້າມາພີ່ນ້ອງເອີຍ. ອັນນີ້ເພິ່ນນອນ ບາດນີ້ກໍສະບາຍ. ໄປພີ່ນ້ອງ ຕຽມການ ອັນກ່ອງໂຟມມັນກໍປ່ຽນອັນໃໝ່ ເພາະວ່າໂຕນັ້ນນັ້ນ ຝາມັນຫັກພີ່ນ້ອງເອີຍ ຝາມັນຫັກເລີຍປ່ຽນອັນໃໝ່. ໂອ້ນກໍໄປແກ່ເອົາຖ່ານນຳອັນພໍ່ໃຫຍ່ພົງແດ່ ຊື້ຖ່ານນຳລາວພີ່ນ້ອງເອີຍ ເອົາໄວ້ດັງ ເພາະວ່າເຮົາເຮັດກັບປີ້ງກັບອີ່ຫຍັງນີ້ມັນຊິເປືອງຖ່ານເນາະ. ມື້ນີ້ມີສົ້ມປານຳພີ່ນ້ອງ ໄດ້ສົ້ມປາມາສອງຖົງ ແຕ່ຖົງໜຶ່ງເອົາເຂົ້າຕູ້ໄວ້ ຖົງນີ້ເອົາອອກໄປຂາຍກ່ອນ. ພີ່ນ້ອງ ໄປ ບັດນີ້ອອກໄປຂາຍຂອງ. ຕອນນີ້ 12 ໂມງພີ່ນ້ອງ ທ່ຽງແລ້ວ ຊິເຂົ້າ 1 ໂມງແລ້ວນະ ຊິຮອດບ່າຍ 1 ແລ້ວ ຊິອອກໄປອັນຕາເວັນແດ່ເນາະພີ່ນ້ອງເນາະ ແຕ່ລະມື້ຈົນເກືອບບ່າຍ 2 ບ່າຍ 3 ເພື່ອຊິໄດ້ອອກພີ່ນ້ອງເອີຍ. ໄດ້ອອກໄວມື້ນີ້ ເພາະວ່າແມ່ຈີດລາວເຮັດຊ່ອຍພີ່ນ້ອງ.ອ້າວ ພີ່ນ້ອງ ມັນນີ້ປັດມ້ຽນອະນາໄມແລ້ວຮຽບຮ້ອຍເນາະພີ່ນ້ອງເນາະ. ຂອງຂາຍເຮົາມື້ນີ້ພີ່ນ້ອງ ມີສົ້ມປາພີ່ນ້ອງ ໂອ້ນກະມີສົ້ມປາຊິຈັດອອກໄປຂາຍ ທຳຄວາມສະອາດແລ້ວຮຽບຮ້ອຍ. ມື້ນີ້ກະຊິມີ ຈ້າມຫົວໃຈ ຈ້າມເອັນຄືເກົ່າ ແຕ່ວ່າຈະບໍ່ມີຂອງເກົ່າເນາະ ຊິມີແຕ່ໂຕໃໝ່ ເຮົາຊິອອກມາຍ່າງຂາຍ. ອັນນີ້ມັນບໍ່ແມ່ນຫຍັງເດີພີ່ນ້ອງເອີຍ ລົມພັດຫຼືວ່າອີ່ຫຍັງມັນກະປິວເນາະພີ່ນ້ອງເນາະ ກ່ອງໂຟມ. ໂອ້ນກະເລີຍເອົາໄມ້ສຽບ ສຽບມ້ຽນມັນຈຶ່ງຢູ່. ນີ້ກະຊິຂອງຂາຍເຮົາແຫຼະພີ່ນ້ອງ ໂອ້ນກະຈັດອອກມາເນາະພີ່ນ້ອງເນາະ. ກະຊິມີແຕ່ໂຕໃໝ່ເຮົາຊິເອົາມາຍ່າງຂາຍເນາະພີ່ນ້ອງເນາະ ໂຕເກົ່າເຮົາບໍ່ມີພີ່ນ້ອງ. ອັນນີ້ກະເປັນແຈ່ວຂີງ ແຈ່ວເພຍພີ່ນ້ອງ ກະມີແຈ່ວຊອດນຳເນາະພີ່ນ້ອງເນາະ. ນີ້ ສອງ ສີ່ ຫົກ ແປດ 10 ເອົາຍ່າງ 10 ໄມ້ພີ່ນ້ອງ. ປີ້ງຫົວໃຈ 10 ໄມ້ແລ້ວຮຽບຮ້ອຍ ໂອ້ນກະຊິເອົາອັນນັ້ນນຳພີ່ນ້ອງ ເອົາປີ້ງ ມີປີ້ງ ເອົາເອັນນຳເນາະພີ່ນ້ອງ ປີ້ງເອັນ. ຫຍັບລົງມາ. ສະບາຍດີເດີພີ່ນ້ອງເດີ ມາສູ່ຄູ່ສູ່ຄົນພີ່ນ້ອງເອີຍ ສະບາຍດີ ມາກິນເຂົ້າ ຈາມເອັນແຈ່ວເພຍ ພີ່ນ້ອງບໍ່ເຫັນນະເນາະ ກິນເຂົ້າຫຼາຍເທື່ອບໍ່ນຳ. ຜັກໄປໃສ່ຖົງຢາງ. ຈາມເອັນ. ແມ່ນ້ອຍເພິ່ນກໍພັກຜ່ອນເນາະ ຂົນເຄື່ອງອອກມາແລ້ວ. ເພິ່ນໄປວຽກມາ. ໃຫ້ນ້ອງທອງອາບນ້ຳ ແລ້ວນ້ອງທອງຄົນເຝົ້າຖາດເນາະ ໃຫ້ນ້ອງທອງມາເຝົ້າກັບເອີ້ນເນາະ. ນ້ອງທອງອາບນ້ຳເນາະ. ເຮັດຊີ້ນພີ່ນ້ອງ ແຊບ. ຮ້ອນແຮງ ໝາຈົນແຮໆໆໆ ພີ່ນ້ອງ. ໝົດສອງໄມ້ພີ່ນ້ອງ ເອົາ ອີ່ມ. ໂອເຄພີ່ນ້ອງ ຄລິບນີ້ອົດກະລາແລ້ວພີ່ນ້ອງ ກິນເຂົ້າກັບຈາມພີ່ນ້ອງ ພໍ້ຄລິບໜ້າຈ້າ ສະບາຍດີພີ່ນ້ອງ ບາຍບາຍ.